ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ຄືວັນທີ 20 ມັງກອນ ປີ 1949 ຫາວັນທີ 20 ມັງກອນ ປີ 2026 ທີ່ໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ. ດັ່ງນັ້ນ, ມາໃນວັນທີ 12 ຫາວັນທີ 20 ມັງກອນ ປີ 2026 ຄະນະການນຳພາກສ່ວນຕ່າງໆ ທັງພາກລັດ ແລະ ເອກະຊົນພາຍໃນແຂວງສະຫວັນນະເຂດ ໄດ້ເຂົ້າອວຍພອນກອງບັນຊາການທະຫານແຂວງ ໂດຍໃຫ້ການຕ້ອນຮັບຢ່າງອົບອຸ່ນຂອງສະຫາຍ ພົນຈັດຕະວາ ພັນວິໄລ ລາຊະຍົນ ຄະນະປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງ ພ້ອມຄະນະຈາກອົງການກອງບັນຊາການທະຫານແຂວງ. ໃນໂອກາດດັ່ງກ່າວນີ້, ບັນດາການນຳແຕ່ລະພາກສ່ວນກໍໄດ້ຜັດປ່ຽນກັນຂຶ້ນອວຍພອນ, ສະແດງນ້ຳໃຈໄມຕີຈິດ, ມິດຕະພາບ, ຄວາມສາມັກຄີຮັກແພງເຊິ່ງກັນແລະກັນ, ພ້ອມທັງປຶກສາຫາລືແລກປ່ຽນບົດຮຽນຮ່ວມກັນ ກ່ຽວກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ລະຫວ່າງຂອບເຂດກົມກອງຕົນເອງຮັບຜິດຊອບ ໃນການປະຕິບັດໜ້າທີ່ວຽກງານຊາຍແດນຮ່ວມກັນກັບພາກສ່ວນທີ່ກ່ຽວຂ້ອງພາຍໃນແຂວງສະຫວັນນະເຂດ, ເຮັດໃຫ້ສະພາບມີຄວາມສະຫງົບປອດໄພຮອບດ້ານ ແລະ ໝັ້ນຄົງກັບທຸກພາກສ່ວນຕະຫຼອດໄປ. ໃນນັ້ນ ມີຄະນະພະແນກການຕ່າງປະເທດ, ຄະນະຄຸ້ມຄອງດ່ານສາກົນແດນສະຫວັນລາວບາວ, ຄະນະຄຸ້ມຄອງເຂດເສດຖະກິດພິເສດ, ຄະນະການນຳປ້ອງກັນຄວາມສະຫງົບແຂວງ, ຄະນະພະແນກການເງິນແຂວງ, ຄະນະສະຖາບັນການເງິນດວງເດືອນ, ຄະນະກອງປະຕິບັດງານພິເສດ 584 ທະຫານແຂວງກວາງຈິ ແລະ ບໍລິສັດລັດວິສາຫະກິດແຮ່ທາດໂກເອໂກ ກອງບັນຊາການທະຫານເຂດ 4 ສາທາລະນະລັດສັງຄົມນິຍົມຫວຽດນາມ ປະຈຳແຂວງສະຫວັນນະເຂດ, ຄະນະວິທະຍາໄລເຕັກນິກວິຊາຊີບ, ຄະນະພະແນກເຕັກໂນໂລຊີ ແລະ ການສື່ສານ, ຄະນະລັດວິສາຫະກິດໄຟຟ້າລາວ, ຄະນະການນຳພະແນກຍຸຕິທຳ, ຄະນະການນຳກວດກາພັກລັດແຂວງ, ທະນາຄານການຄ້າຕ່າງປະເທດລາວມະຫາຊົນ, ອົງການກາແດງປະຈຳແຂວງ ໄດ້ຜັດປ່ຽນກັນຂຶ້ນມອບກະຕ່າຂອງຂວັນ ແລະ ຜະລິດຕະພັນກົມກອງຂອງຕົນ, ພ້ອມທັງກ່າວຄຳອວຍພອນໄຊອັນປະເສີດມາຍັງຄະນະພັກຄະນະບັນຊາກອງບັນຊາການທະຫານແຂວງສະຫວັນນະເຂດ, ຕະຫຼອດຮອດບັນດານາຍ ແລະ ພົນທະຫານທີ່ປະຕິບັດໜ້າທີ່ປະຈຳການຢູ່ເຂດຫ່າງໄກສອກຫຼີກ, ຈົ່ງມີສຸຂະພາບເຂັ້ມແຂງ, ປະສົບຜົນສຳເລັດໃນໜ້າທີ່ການງານທີ່ຂັ້ນເທິງມອບໝາຍໃຫ້, ກໍຄືຊີວິດສ່ວນຕົວ ແລະ ຄອບຄົວຂອງສະຫາຍຕະຫຼອດໄປ.